ສະບາຍດີໝົດສູ່ຄູ່ສູ່ຄົນ ມື້ນີ້ກໍຈະມາກິນກຸ້ງໂຕໃຫຍ່ໆເດ້ພີ່ນ້ອງ. ປາດ ພີ່ນ້ອງເອີຍ ສະກະຄວາມໃຫຍ່ ປາດໜ້າເລີຍນະ lobster. ພີ່ນ້ອງເບິ່ງ ເບິ່ງແຕ່ສ່ວນຫາງກໍພໍ ສ່ວນຫາງສະກະບັກໃຫຍ່ ເບິ່ງສີມັນ ເປັນຈັ່ງໃດ ປາ ຊີ້ນເນື້ອແໜ້ນໆ ພີ່ນ້ອງເອີຍ. ບໍ່ເວົ້າຫຼາຍ ແຈ່ວກັບ ໂອ້ ເຮຍ ມາ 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 ພີ່ນ້ອງ. ໂອ້ຍ ຢາກກິນແຕ່ດົນໆ ຢາກກິນແຕ່ດົນໆແລ້ວພີ່ນ້ອງ. ເຈົ້າເບິ່ງວ່າ ໂອ້ ຕົວໜຶ່ງ 40 ກວ່າດອນພີ່ນ້ອງ. ໂອ້ ໄດ້ ໄດ້ຕັດກ່ອນ. ໂຕໃຫຍ່ໆໜ້ອຍນີ້. ຊີ້ນມັນນະ ນີ້ເດ້ ແຈ່ວກັບເຜັດໆ. ໂຕໃຫຍ່ແທ້ວ່າພີ່ນ້ອງ ເນື້ອແໜ້ນໆ ຄັກຫຼາຍ. ບໍ່ໄດ້ກິນໂຕໃຫຍ່ຕິ. ພອນໜຶ່ງ 12 ດອນ 12 ດອນປາຍ ໂລໜຶ່ງກະ ໂອ້ ຖືກຢູ່ໂຕໜຶ່ງ 40 ກວ່າດອນ. ໂຕໃຫຍ່. ສົມໃຈຢາກ ລອງ. ບິ່ງເບິ່ງ. ສະກ່ອນ ຄັກໆໆໆ ແຊບແຮງ ແຊບແຮງ ກິນມາກິນມານີ້. ສະໝອງ ໃສ່ກະຂຽນ. ຢ້ານບາດມືເນາະ. ໂອ້ my god ໄຂ່ຕົກໃສ່ຖົ່ວຈຽວ. ໂອ້. ຄລິບນີ້ກໍຈະຈົບພຽງເທົ່ານີ້ເດີພີ່ນ້ອງເດີ. ຝາກກົດຕິດຕາມ ກົດແຊ ກົດ Subscribe ໃຫ້ລິນເດີ ໃຫ້ລິນ ເອມິລິນເດີທຸກຄົນ. ມື້ນີ້ລິນກໍຢາກຂໍລາລົງ ຂອບໃຈຜູ້ທີ່ເຂົ້າມາເບິ່ງ ເຂົ້າມາເບິ່ງ ເຂົ້າມາທັກ ຂອບໃຈທຸກໆກຳລັງໃຈ ທຸກໆພະລັງບວກເດີທຸກຄົນເດີ. ມາພໍ້ກັນໃໝ່ຄລິບໜ້າ ໂອເຄເດີ ບາຍບາຍ.